ໃນຕອນເຊົ້າຂອງວັນທີ 1 ກໍລະກົດ 2025 ທ່ານ ງຽນ ແມງກວນ ຫົວໜ້າກົມການເງິນ ແລະ ຄຸ້ມຄອງວິທະຍາສາດ ພ້ອມດ້ວຍຄະນະຜູ້ແທນຈາກສະຖາບັນບັນດິດວິທະຍາສາດສັງຄົມ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ໂຮງຮຽນການເມືອງ ການປົກຄອງແຂວງບໍລິຄຳໄຊ. ໃຫ້ກຽດເຂົ້າຮ່ວມພິທີດັ່ງກ່າວມີທ່ານນາງ ໄກສອນ ຈັນສີນາ ຄະນະພັກ, ຫົວໜ້າຫ້ອງການສະຖາບັນການເມືອງການປົກຄອງແຫ່ງຊາດ, ມີບັນດາຫົວໜ້າຄະນະອຳນວຍການໂຮງຮຽນການເມືອງການປົກຄອງແຂວງ, ຄູອາຈານ ພ້ອມດ້ວຍນັກສຶກສາພາຍໃນໂຮງຮຽນເຂົ້າຮ່ວມ. ໃນພິທີ ທ່ານ ວັນໄຊ ເຢຍຈັນທະສອນ ຫົວໜ້າໂຮງຮຽນການເມືອງການປົກຄອງແຂວງ ຕາງໜ້າໃຫ້ກັບຄູອາຈານ ພ້ອມດ້ວຍນັກສຶກສາພາຍໃນໂຮງຮຽນ ຍັງໄດ້ກ່າວຕ້ອນຮັບຄະນະຜູ້ແທນຈາກສະຖາບັນບັນດິດວິທະຍາສາດສັງຄົມ ສາທາລະນະລັດສັງຄົມນິຍົມຫວຽດນາມ ດ້ວຍບັນຍາກາດທີ່ອົບອຸ່ນ. ພ້ອມດຽວກັນນັ້ນ, ທ່ານຍັງໄດ້ລາຍງານສະພາບລວມໂດຍຫຍໍ້ຕໍ່ກັບການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງຢູ່ແຂວງບໍລິຄຳໄຊ ໃຫ້ກັບທ່ານພ້ອມດ້ວຍຄະນະໄດ້ຮັບຊາບ. ໂຮງຮຽນການເມືອງການປົກຄອງແຂວງບໍລິຄຳໄຊ ແມ່ນເຄື່ອນໄຫວພາຍໃຕ້ການນຳພາຊີ້ນຳໂດຍກົງຈາກຄະນະປະຈຳພັກແຂວງ ແລະ ໄດ້ຮັບການຊີ້ນຳທາງດ້ານວິຊາການຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ເຊິ່ງໂຄງປະກອບກົງຈັກການຈັດຕັ້ງຂອງໂຮງຮຽນ ມີຄະນະໂຮງຮຽນສາມທ່ານ, ມີສີ່ຂະແໜງການ ແລະ ວຽກງານສະພາຄູຂອງໂຮງຮຽນ ມີພະນັກງານຄູອາຈານທັງໝົດ 19 ສະຫາຍ, ຍິງ 10 ສະຫາຍ, ມີຄູອາຈານຮັບເຊີນມາຂຶ້ນຫ້ອງບັນຍາຍເອກະສານ 26 ສະຫາຍ, ຍິງສີ່ສະຫາຍ, ຄູອາຈານພາຍໃນສອນປະຈຳມີ 16 ສະຫາຍ, ຍິງຫົກສະຫາຍ. ການຈັດຕັ້ງປະຕິບັດວຽກງານຄຸ້ມຄອງການຮຽນການສອນຕະຫຼອດໄລຍະຜ່ານມາ, ໂຮງຮຽນການເມືອງການປົກຄອງແຂວງສາມາດບຳລຸງທິດສະດີການເມືອງໃຫ້ເລຂາພັກບ້ານ, ນາຍບ້ານ ລະບົບ 10 ວັນໄດ້ 26 ຊຸດ, ຈຳນວນ 975 ສະຫາຍ, ຍິງ 108 ສະຫາຍ. ບຳລຸງທິດສະດີການເມືອງລະບົບ 45 ວັນໄດ້ 57 ຊຸດ, ຈຳນວນຄົນ 2,688 ສະຫາຍ, ຍິງ 743 ສະຫາຍ. ຮຽນທິດສະດີການເມືອງຊັ້ນຕົ້ນລະບົບ 3 ເດືອນໄດ້ໜຶ່ງຊຸດ, ຈຳນວນຄົນ 50 ສະຫາຍ, ຍິງ 22 ສະຫາຍ. ຮຽນທິດສະດີການເມືອງຊັ້ນກາງລະບົບ 18 ເດືອນ ແລະ 15 ເດືອນໄດ້ 15 ຊຸດ, ຈຳນວນຄົນ 933 ສະຫາຍ, ຍິງ 142 ສະຫາຍ. ປະຕິບັດຕາມໂຄງການຫຼັກສູດການຮຽນການສອນແບບໃໝ່ໃນລະບົບສາມຂັ້ນ, ໃນນັ້ນໂຮງຮຽນການເມືອງການປົກຄອງທ້ອງຖິ່ນ ແມ່ນໄດ້ຮັບອະນຸຍາດການຮຽນການສອນຫຼັກສູດໃໝ່ສອງລະບົບຄື ລະບົບຂັ້ນຕົ້ນມີຫົກຊຸດ, ມີຜູ້ເຂົ້າຮຽນທັງໝົດ 313 ຄົນ, ຍິງ 110 ຄົນ, ກຳລັງດຳເນີນການຮຽນຊຸດທີເຈັດ, ຈຳນວນຄົນ 33 ສະຫາຍ, ຍິງ 12 ສະຫາຍ. ລະບົບຂັ້ນກາງມີສີ່ຊຸດ, ມີຜູ້ເຂົ້າຮຽນທັງໝົດ 304 ຄົນ, ຍິງ 76 ຄົນ, ກຳລັງດຳເນີນການຮຽນຊຸດຫ້າ, ຈຳນວນຄົນ 51 ຄົນ, ຍິງ 15 ຄົນ. ທັງສອງລະບົບໄດ້ຈັດຕັ້ງປະຕິບັດການຮຽນການສອນໄດ້ 2 ເດືອນແລ້ວ. ພ້ອມກັນນີ້ ໃນພິທີ ທ່ານຫົວໜ້າໂຮງຮຽນການເມືອງການປົກຄອງແຂວງ ຍັງໄດ້ມີຄຳຖາມສົນທະນາແລກປ່ຽນຮ່ວມກັບຄະນະຜູ້ແທນສະຖາບັນບັນດິດວິທະຍາສາດສັງຄົມ ສາທາລະນະລັດສັງຄົມນິຍົມຫວຽດນາມ ຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ເພື່ອເປັນການແລກປ່ຽນຖອດຖອນບົດຮຽນອັນສຳຄັນ ເພື່ອນຳມາຈັດຕັ້ງຜັນຂະຫຍາຍພາຍໃນໂຮງຮຽນຂອງຕົນ ໃຫ້ໄດ້ຮັບການຈັດຕັ້ງເຄື່ອນໄຫວຢ່າງມີຜົນສຳເລັດໃນຕໍ່ໜ້າຕື່ມອີກ.